ປະຫວັດສາດແຫ່ງການກໍ່ຕັ້ງ ແລະ ສ້າງສາເປັນປະເທດລາວຂອງພວກເຮົາ ຜ່ານມາໄດ້ຫຼາຍຮ້ອຍປີມານັ້ນ, ໄດ້ມີບັນພະບຸລຸດຂອງຊາດລາວຕັ້ງຫຼາຍໆຄົນ ທີ່ສ້າງຊື່ສຽງໂດ່ງດັງໃຫ້ຄົນຮຸ່ນລູກຫຼານໄດ້ຮ່ຳຮຽນເອົາວີລະກຳຂອງບັນດາຄົນເຫຼົ່ານັ້ນ. ເປັນຕົ້ນ ຂຸນລໍ, ຂຸນເຈືອງ, ເຈົ້າຟ້າງຸ່ມ, ເຈົ້າໄຊເສດຖາ, ເຈົ້າສຸລິຍະວົງສາ, ເຈົ້າອະນຸວົງ ສືບທອດມາເທົ່າທຸກວັນນີ້. ເມືອງຫຼວງພະບາງໃນອະດີດຕະການຜ່ານມາ ເຄີຍໄດ້ເປັນນະຄອນຫຼວງອັນເກົ່າແກ່ຂອງອານາຈັກລ້ານຊ້າງ. ພູມສັນຖານ ແລະ ທີ່ຕັ້ງຂອງຕົວເມືອງ ອ້ອມລ້ອມໄປດ້ວຍພູຜາປ່າໄມ້ຂຽວງາມຕະຫຼອດປີ, ມີພູສີຕັ້ງຢູ່ໃຈກາງເມືອງ, ມີແມ່ນ້ຳສອງສາຍທີ່ໄຫຼມາວຽນບັນຈົບຄົບກັນ ຄື ແມ່ນ້ຳຂອງ ແລະ ນ້ຳຄານ, ມີພູທ້າວ, ພູນາງ, ພູຊວງ, ພູພຶງ ທີ່ເປັນກຳແພງອ້ອມຕົວເມືອງໄວ້. ຫຼວງພະບາງເປັນເມືອງມໍລະດົກໂລກທາງດ້ານວັດທະນະທຳ, ເປັນເມືອງທີ່ມີອາຍຸທີ່ເກົ່າແກ່, ມີປະຫວັດຄວາມເປັນມາອັນຍາວນານ ແລະ ອຸດົມຮັ່ງມີທາງດ້ານສິລະປະວັດທະນະທຳຕະກຸນລາວລ້ານຊ້າງ, ຊຶ່ງສະຖາປັດຕະຍະກຳອັນເກົ່າແກ່ນີ້ ໄດ້ບົ່ງບອກເຖິງຄວາມຈະເລີນຮຸ່ງເຮືອງຂອງອານາຈັກລາວລ້ານຊ້າງໃນເມື່ອກ່ອນ, ຈົນມີຕຳນານໄດ້ກ່າວໄວ້ວ່າ ເມື່ອກ່ອນຫຼວງພະບາງມີຊື່ວ່າ ເມືອງຊົວ, ຕໍ່ມາໄດ້ປ່ຽນມາເປັນເມືອງຊຽງດົງ, ເມືອງຊຽງທອງ. ພາຍຫຼັງທີ່ພະເຈົ້າຟ້າງຸ່ມໄດ້ນຳເອົາພະບາງ ຊຶ່ງເປັນພະພຸດທະຮູບທີ່ສັກສິດມາຈາກປະເທດຂະເໝນ ແລະ ໄດ້ເອົາມາປະດິດສະຖານໄວ້ທີ່ເມືອງຊຽງທອງແຫ່ງນີ້. ຈາກນັ້ນເປັນຕົ້ນມາ ເພິ່ນຈຶ່ງໄດ້ຕັ້ງຊື່ວ່າເປັນເມືອງຫຼວງພະບາງມາຮອດເທົ່າທຸກວັນນີ້. ພະທາດພູສີທີ່ສູງເດັ່ນຕັ້ງຢູ່ໃຈກາງເມືອງຫຼວງພະບາງ ແມ່ນສັນຍະລັກແຫ່ງສະຖາປັດຕະຍະກຳອັນລ້ຳເລີດຂອງສິລະປະລາວລ້ານຊ້າງ, ອ້ອມລ້ອມໄປດ້ວຍດອກຈຳປາ ອັນເປັນສັນຍະລັກ ແລະ ມິ່ງຂວັນຂອງຊາວລາວທັງຊາດ. ໃນຕົ້ນສະຕະວັດທີ 20 ວັນທີ 13 ກໍລະກົດ ປີ 1909 ທ່ານ ສຸພັນນະວົງ ໄດ້ກຳເນີດຂຶ້ນທີ່ເມືອງຫຼວງພະບາງ ໃນຄອບຄົວເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ. ມີເອື້ອຍຮ່ວມມານດາສອງຄົນຄື ເຈົ້າຍິງທະວີວັນ ແລະ ເຈົ້າຍິງຈິນດາລັດສະໝີ. ມີອ້າຍຕ່າງມານດາສອງຄົນ ເຊິ່ງເປັນຜູ້ມີບົດບາດສຳຄັນທາງດ້ານປະຫວັດສາດຄື ເຈົ້າເພັດຊະລາດ ແລະ ເຈົ້າສຸວັນນະພູມມາ. ໃນສະໄໝຍັງເຍົາໄວ, ທ່ານ ສຸພັນນະວົງ ໄດ້ຮັບການອົບຮົມສັ່ງສອນເປັນຢ່າງດີ. ເພິ່ນມັກໄປຫຼິ້ນກັບເດັກນ້ອຍທົ່ວໄປ ໂດຍບໍ່ຖືຊັ້ນວັນນະຂອງຕົນ, ອັນໄດ້ເຮັດໃຫ້ເພິ່ນໄດ້ຮູ້ຈັກ ແລະ ສຳຜັດກັບຊີວິດປະຈຳວັນຂອງປະຊາຊົນ ແລະ ເກີດຄວາມເມດຕາຮັກໃຄ່ກັບປະຊາຊົນແຕ່ຍັງນ້ອຍ. ເມື່ອອາຍຸໄດ້ 7 ປີ, ທ່ານໄດ້ເຂົ້າໂຮງຮຽນປະຖົມສຶກສາຫຼວງພະບາງ. ເພິ່ນເປັນນັກຮຽນດຸໝັ່ນ ແລະ ມີພອນສະຫວັນໃນຫຼາຍດ້ານ, ຮຽນເກັ່ງ ແລະ ສອບເສັງໄດ້ຄະແນນດີເລີດມາຕະຫຼອດ ຈົນຈົບຊັ້ນປະຖົມສຶກສາສົມບູນທີ່ໂຮງຮຽນແຫ່ງນັ້ນ. ໃນປີ 1920 ທ່ານ ສຸພັນນະວົງ ໄດ້ໄປຮຽນຕໍ່ທີ່ໂຮງຮຽນມັດທະຍົມອາແບັກຊາໂຣ ຮ່າໂນ້ຍ ປະເທດຫວຽດນາມ. ຢູ່ທີ່ນັ້ນ, ເພິ່ນໄດ້ຕັ້ງໃຈຮ່ຳຮຽນວິຊາທຳມະຊາດ ແລະ ສັງຄົມ, ຮຽນພາສາຕ່າງປະເທດຫຼາຍພາສາ, ຮຽນທາງດ້ານສິລະປະ, ວັນນະຄະດີ, ທັງຫຼິ້ນກິລາ ແລະ ດົນຕີ, ທັງເປັນຜູ້ທີ່ມີພອນສະຫວັນໃນການແຕ້ມຮູບ ແລະ ຂຽນບົດກະວີ. ເພິ່ນໄດ້ຮຽນຈົບຂະແໜງວິຊາວິທະຍາສາດ ແລະ ອັກສອນສາດ ດ້ວຍຄະແນນດີເລີດ ແລະ ຖືກຄັດເລືອກເປັນນັກຮຽນດີເດັ່ນຂອງໂຮງຮຽນໂປຣເຕັກໂຕລາ ແຫ່ງແຄວ້ນອິນໂດຈີນ. ປີ 1931 ທ່ານ ສຸພັນນະວົງ ໄດ້ໄປສຶກສາຕໍ່ທີ່ປະເທດຝຣັ່ງ ແລະ ໄດ້ເຂົ້າຮຽນກຽມທີ່ວິທະຍາໄລແຊງລຸຍ. ຕໍ່ມາໃນປີ 1934 ທ່ານໄດ້ເສັງເຂົ້າຮຽນຕໍ່ທີ່ມະຫາວິທະຍາໄລຂົວທາງແຫ່ງຊາດ ສາຂາວິສະວະກອນພົນລະເຮືອນ. ໃນເວລາຮຽນຢູ່ມະຫາວິທະຍາໄລຂົວທາງແຫ່ງຊາດທີ່ປະເທດຝຣັ່ງ, ທ່ານ ສຸພັນນະວົງ ມີຄວາມມຸ່ງໝັ້ນໃນການຮຽນ. ເພິ່ນມີຄວາມດຸໝັ່ນໃນການລົງຝຶກຫັດປະຕິບັດຕົວຈິງ. ເພິ່ນໄດ້ເດີນທາງໄປຫຼາຍປະເທດໃນທະວີບເອີຣົບເບື້ອງຕາເວັນອອກ ແລະ ຕາເວັນຕົກ. ໄດ້ໄປຫຼາຍປະເທດໃນທະວີບອາຟຣິກາ, ພື່ອສຳຜັດກັບຄວາມເປັນຈິງ ແລະ ຊອກຮູ້ປະສົບການໃນດ້ານຕ່າງໆ. ທ່ານສຸພັນນະວົງ ມີພອນສະຫວັນໃນການຮຽນຮູ້ພາສາຕ່າງປະເທດ. ເພິ່ນສາມາດເວົ້າໄດ້ແປດພາສາທີ່ນິຍົມໃຊ້ກັນຫຼາຍໃນສາກົນ. ໃນປີ 1937 ທ່ານສຸພັນນະວົງ ໄດ້ຮຽນຈົບມະຫາວິທະຍາໄລຂົວທາງແຫ່ງຊາດທີ່ປະເທດຝຣັ່ງ, ໂດຍໄດ້ຮັບໃບປະກາສະນີຍະບັດວິສະວະກອນເປັນຄົນທຳອິດຂອງປະເທດລາວ. ພາຍຫຼັງສຳເລັດການສຶກສາ, ເພິ່ນໄດ້ກັບຕ່າວສູ່ອິນໂດຈີນ ແລະ ໄດ້ຮັບໃຊ້ລາຊະການໃນຂະແໜງໂຍທາທິການປະຈຳຢູ່ຍາຈາງ ແລະ ກໍໄດ້ປະກອບສ່ວນສ້າງສາຫຼາຍໆຢ່າງ. ໃນປີ 1938 ທ່ານສຸພັນນະວົງ ໄດ້ສ້າງຄອບຄົວກັບນາງ ຫວຽນ ທິກີນາມ ປ້າ ວຽງຄຳ ສຸພັນນະວົງ ເຊິ່ງເປັນບຸດສາວຂອງທ່ານ ຫວຽນ ວັນສຸງ ແລະ ນາງ ເລທິແງ. ເວລາທີ່ຮັບຜິດຊອບວຽກງານຢູ່ຍາຈາງ, ທ່ານສຸພັນນະວົງ ໄດ້ປະກອບສ່ວນສ້າງສຳເລັດການສ້າງຂົວທາງເລກທີ 14, ໂຄງການໄຟຟ້ານ້ຳຕົກຢູ່ດາຍິນ, ສ້າງເມືອງຝາຍບາຍເທືອງ ຢູ່ແຂວງແທງຮົວ ປະເທດຫວຽດນາມ, ໄດ້ສ້ອມແປງທາງເລກທີ 13 ຢູ່ແຂວງຊຽງແຕງ ປະເທດກຳປູເຈຍ, ໄດ້ຖືກແຕ່ງຕັ້ງໄປຮັບລາຊະການຢູ່ເມືອງພິນ ແຂວງສະຫວັນນະເຂດ ເພື່ອສ້າງເສັ້ນທາງເລກທີ 23. ໃນນັ້ນ ເພິ່ນຍັງໄດ້ສ້າງຂົວຂ້າມເຊບັ້ງຫຽງ. ໃນປີ 1942 ທ່ານສຸພັນນະວົງ ໄດ້ກັບຄືນໄປຮັບລາຊະການອີກຕື່ມເທື່ອໜຶ່ງທີ່ເມືອງວິນ ປະເທດຫວຽດນາມ. ໃນເວລາທີ່ປະຕິບັດໜ້າທີ່ວຽກງານຢູ່ຫວຽດນາມ, ກຳປູເຈຍ ແລະ ລາວ, ທ່ານສຸພັນນະວົງ ໄດ້ສ້າງຜົນງານຫຼາຍຢ່າງ ອັນເປັນທີ່ຍອມຮັບໃນຖານະວິສະວະກອນທີ່ມີຄວາມຮູ້ຄວາມສາມາດ ແລະ ເຮັດແທ້ທຳຈິງ. ສິ່ງສຳຄັນແມ່ນເພິ່ນໄດ້ສຳຜັດ, ໄດ້ຮູ້, ໄດ້ເຫັນພຶດຕິກຳ ແລະ ການກະທຳຂອງພວກຈັກກະພັດລ່າເມືອງຂຶ້ນຝຣັ່ງ ທີ່ມີຕໍ່ຄົນຂອງບັນດາປະເທດທີ່ເປັນຫົວເມືອງຂຶ້ນ, ເປັນຕົ້ນ ການຈຳແນກເຊື້ອຊາດ, ການແບ່ງຊັ້ນວັນນະ, ການກົດຂີ່ຂົ່ມເຫງ, ຄວາມອະຍຸຕິທຳ, ການປຸ້ນສະດົມ ແລະ ການກົດຂີ່ຂູດຮີດທີ່ມີຕໍ່ປະຊາຊົນອິນໂດຈີນ. ບັນດາເຫດການທັງໝົດເຫຼົ່ານັ້ນ ໄດ້ສົ່ງຜົນສະທ້ອນກະທົບໂດຍກົງຕໍ່ສະພາບແນວຄິດຈິດໃຈຂອງທ່ານສຸພັນນະວົງ ແລະ ຈຳຕ້ອງໃຫ້ເພິ່ນຕ້ອງເລືອກເອົາເສັ້ນທາງເດີນແຫ່ງຊີວິດຄື ໜຶ່ງ ສືບຕໍ່ເປັນຂ້າລາຊະການຮັບໃຊ້ເຈດຈຳນົງຂອງພວກຈັກກະພັດລ່າເມືອງຂຶ້ນຝຣັ່ງ. ສອງ ກ້າວສູ່ເສັ້ນທາງແຫ່ງການຕໍ່ສູ້ເພື່ອກອບກູ້ເອົາຄວາມເປັນເອກະລາດ, ອິດສະຫຼະພາບມາສູ່ປະເທດຊາດ ແລະ ນຳເອົາສິດເປັນເຈົ້າມາໃຫ້ປະຊາຊົນລາວບັນດາເຜົ່າ. ທ່ານສຸພັນນະວົງ ໄດ້ຕັດສິນໃຈເລືອກເອົາການຕໍ່ສູ້ປົດປ່ອຍອອກຈາກການກົດຂີ່ຂົ່ມເຫງ ແລະ ການກົດຂີ່ຂູດຮີດຂອງພວກລ່າເມືອງຂຶ້ນຝຣັ່ງ. ໃນເດືອນຕຸລາປີ 1945 ທ່ານໄດ້ເດີນທາງກັບຄືນປະເທດຕາມເສັ້ນທາງເລກທີ 9. ເມື່ອມາຮອດເມືອງເຊໂປນ, ທ່ານໄດ້ກ່າວຄຳປາໄສຕໍ່ປະຊາຊົນທີ່ມາໂຮມຊຸມນຸມຕ້ອນຮັບຢ່າງຫຼວງຫຼາຍ. ທ່ານໄດ້ກ່າວວ່າ, ແຜ່ນດິນລາວຕ້ອງແມ່ນຄົນລາວເປັນເຈົ້າຂອງ. ສະນັ້ນພວກເຮົາຕ້ອງສາມັກຄີກັນ, ໂຮມແຮງກັນຕໍ່ສູ້ກູ້ຊາດອັນແສນຮັກຂອງພວກເຮົາຄືນມາໃຫ້ໄດ້. ຄຳເວົ້າດັ່ງກ່າວນັ້ນ ໄດ້ເປັນກະແສປຸກໃຈຮັກຊາດຂອງປະຊາຊົນບັນດາເຜົ່າ. ນີ້ແມ່ນຈຸດເລີ່ມຕົ້ນແຫ່ງແປວໄຟປະຕິວັດອັນຍິ່ງໃຫຍ່ຂອງທ່ານສຸພັນນະວົງ. ທ່ານໄດ້ເຄື່ອນໄຫວປຸກລະດົມນ້ຳໃຈຮັກຊາດ ແລະ ກໍ່ສ້າງກຳລັງຕໍ່ສູ້ ເປັນຕົ້ນແມ່ນຢູ່ສະຫວັນນະເຂດ, ຢູ່ເມືອງທ່າແຂກ ເພື່ອກະກຽມໃຫ້ແກ່ການຍຶດອຳນາດ ແລະ ປະກາດຄວາມເປັນເອກະລາດຂອງລາວ. ໂດຍຮັບຮູ້ແຈ້ງເຖິງສະພາວະການການເມືອງຂອງໂລກພວມມີການປ່ຽນແປງ. ເດືອນພຶດສະພາປີ 1945 ກອງທັບແດງໂຊວຽດໄດ້ຕີເອົາຊະນະພວກຟາຊິດຮິດແລ ແລະ ປົດປ່ອຍບັນດາປະເທດເອີຣົບຕາເວັນອອກ ຕີແຍ່ເຂົ້າໄປເຖິງແບກແລັງ, ເຮັດໃຫ້ພວກຟາຊິດຕ້ອງຍອມຈຳນົນ. ຢູ່ເຂດອາຊີ, ພວກຟາຊິດຍີ່ປຸ່ນໄດ້ປະລາໄຊສົງຄາມ ແລະ ຍອມຈຳນົນ. ປະຊາຊົນຫວຽດນາມກໍລຸກຮືຂຶ້ນຍຶດອຳນາດການປົກຄອງ, ໃນຂະນະທີ່ຂະບວນການປະຕິວັດຂອງປະຊາຊົນໃນສາມປະເທດອິນໂດຈີນ ພວມຂຶ້ນສູ່ກະແສສູງ. ວັນທີ 23 ເດືອນ 8 ປີ 1945 ຂະບວນຂອງປະຊາຊົນທີ່ຮັກຊາດ ໄດ້ລຸກຮືຂຶ້ນຍຶດອຳນາດການປົກຄອງຢູ່ວຽງຈັນ ແລະ ປະກາດປະເທດລາວເປັນເອກະລາດໃນວັນທີ 12 ເດືອນ 10 ປີ 1945. ໃນຂະນະທີ່ການປະຕິວັດຂອງປະຊາຊົນສາມຊາດອິນໂດຈີນຍັງອ່ອນນ້ອຍ, ພວກລ່າເມືອງຂຶ້ນຝຣັ່ງໄດ້ກັບຄືນມາຮຸກຮານເປັນເທື່ອທີສອງ. ສຽງປືນຕໍ່ຕ້ານດັງກ້ອງກັງວານໄປທົ່ວປະເທດໂດຍທັນທີ. ໃນດິນແດນລາວກໍໄດ້ມີການສ້າງຕັ້ງບັນດາຮາກຖານການປະຕິວັດຂຶ້ນຢ່າງຕໍ່ເນື່ອງ. ທ່ານສຸພັນນະວົງໄດ້ຮັບຮູ້ແຕ່ຫົວທີວ່າ ບົດບາດຂອງປະຊາຊົນແມ່ນພື້ນຖານອັນແໜ້ນແກ່ນຂອງການປະຕິວັດ. ດັ່ງນັ້ນ, ທ່ານຈຶ່ງໄດ້ເອົາໃຈໃສ່ປຸກລະດົມຂະບວນການຕໍ່ສູ້ຂອງປະຊາຊົນ, ກໍ່ສ້າງຮາກຖານການເມືອງ, ກຳລັງປະກອບອາວຸດຢູ່ເຂດເມືອງທ່າແຂກ. ທ່ານສຸພັນນະວົງ ພ້ອມດ້ວຍກຳລັງທະຫານປະສົມລາວຫວຽດນາມ ປະກອບມີ 600 ຄົນ ໄດ້ເຂົ້າໄປເຄື່ອນໄຫວກໍ່ສ້າງຮາກຖານ ແລະ ປັບປຸງອຳນາດການປົກຄອງປະຕິວັດ, ກຳລັງປະກອບອາວຸດປະຕິວັດ, ຈັດຕັ້ງແນວຮົບເພື່ອປ້ອງກັນຕົວເມືອງທ່າແຂກ. ໃນຂະນະນັ້ນ, ທ່ານສຸພັນນະວົງໄດ້ຖືກແຕ່ງຕັ້ງເປັນລັດຖະມົນຕີກະຊວງການຕ່າງປະເທດ ແລະ ເປັນຜູ້ບັນຊາການທະຫານສູງສຸດຂອງລັດຖະບານລາວອິດສະຫຼະ ປະຈຳຢູ່ຕົວເມືອງທ່າແຂກ. ພວກທະຫານຝຣັ່ງໄດ້ເຕົ້າໂຮມກຳລັງຢ່າງຫຼວງຫຼາຍເຂົ້າມາຍຶດເອົາຕົວເມືອງທ່າແຂກ, ເຊິ່ງເປັນຕົວເມືອງທີ່ມີກຳລັງປະຕິວັດ, ໂດຍມີທ່ານສຸພັນນະວົງເປັນຜູ້ບັນຊາໂດຍກົງ. ຕໍ່ສະພາບການດັ່ງກ່າວ, ນອກຈາກຈັດຕັ້ງສູ້ຮົບປ້ອງກັນຕົວເມືອງ, ທ່ານສຸພັນນະວົງໄດ້ບັນຊາກຳລັງທະຫານປະຕິວັດອອກໄປບຸກໂຈມຕີກອງບັນຊາການທະຫານຝຣັ່ງຢູ່ທິດໃຕ້ຂອງຕົວເມືອງທ່າແຂກ, ເຮັດໃຫ້ພວກເຂົາເສຍຫາຍຢ່າງໜັກ ແລະ ລ່າຖອຍໄປ. ຮອດວັນທີ 21 ມີນາ ປີ 1946 ພວກຝຣັ່ງໄດ້ເປີດສາກບຸກໂຈມຕີເຂົ້າຕົວເມືອງທ່າແຂກ, ໂດຍໃຊ້ສອງກອງພັນທະຫານລາບ, ລົດຫຸ້ມເກາະ, ປືນໃຫຍ່ ແລະ ຍົນຂັບໄລ່ບຸກເຂົ້າມາເທື່ອລະກ້າວ. ທ່ານສຸພັນນະວົງໄດ້ທຸ່ນທ່ຽງບັນຊາກຳລັງທະຫານທີ່ໄດ້ກຽມພ້ອມຢູ່ແລ້ວ, ຕີຕ້ານຄືນຢ່າງພິລະອາດຫານ, ເຮັດໃຫ້ສັດຕູລົ້ມຕາຍເສຍຫາຍຢ່າງຫຼວງຫຼາຍ. ການສູ້ຮົບເປັນໄປຢ່າງດຸເດືອດ ແລະ ນອງເລືອດ. ເລືອດນັກຮົບປະຕິວັດ ແລະ ປະຊາຊົນໄດ້ໄຫຼອາບໄປທົ່ວຕົວເມືອງ. ເມື່ອສັງເກດເຫັນວ່າກຳລັງໜ້ອຍກວ່າ, ບໍ່ສາມາດຮັກສາຕົວເມືອງທ່າແຂກໄວ້ໄດ້, ເພິ່ນໄດ້ທຸ່ນທ່ຽງບັນຊາທະຫານສູ້ຮົບຈົນເຖິງວິນາທີສຸດທ້າຍ. ຍ້ອນວ່າເຫຼັກຫຼາຍກວ່າຖ່ານ, ເພື່ອຮັກສາກຳລັງປະຕິວັດໄວ້ຕໍ່ສູ້ໃຫ້ຍາວນານ. ຕໍ່ໜ້າສະພາບການດັ່ງກ່າວ, ກອງບັນຊາການສູ້ຮົບໄດ້ຮ້ອງຂໍໃຫ້ທ່ານສຸພັນນະວົງອົບພະຍົບຂ້າມນ້ຳຂອງ, ແຕ່ເພິ່ນກໍບໍ່ຍອມ. ເພິ່ນໄດ້ຕັດສິນໃຈສູ້ຮົບຕໍ່ ຈົນບໍ່ສາມາດຮັບມືກັບກຳລັງຂອງທະຫານຝຣັ່ງ, ຈຶ່ງຕັດສິນໃຈຖອນກຳລັງພ້ອມກັບພະນັກງານໃນກອງບັນຊາການຂ້າມນ້ຳຂອງ. ໃນເວລາທີ່ເຮືອຈັກຂອງທ່ານສຸພັນນະວົງພວມແລ່ນໄປຮອດກາງແມ່ນ້ຳຂອງ, ກໍໄດ້ຖືກຍົນຂັບໄລ່ຂອງສັດຕູຍິງໃສ່ຢ່າງໂຫດຮ້າຍປ່າເຖື່ອນ, ເຮັດໃຫ້ທ່ານສຸພັນນະວົງຖືກບາດເຈັບສາຫັດ. ແຕ່ເພິ່ນກໍຍັງຕັ້ງສະຕິທຸ່ນທ່ຽງ. ເຖິງວ່າການຕໍ່ສູ້ເພື່ອປົກປ້ອງຮັກສາຕົວເມືອງທ່າແຂກບໍ່ສຳເລັດຜົນກໍຕາມ, ແຕ່ວີລະກຳອັນຍິ່ງໃຫຍ່ ແລະ ແບບຢ່າງອັນກ້າແກ່ນຂອງທ່ານສຸພັນນະວົງ ໃນວັນທີ 21 ມີນາ ປີ 1946 ປະຫວັດສາດນັ້ນຍັງຄົງຝັງເລິກຢູ່ໃນຄວາມຊົງຈຳຂອງປະຊາຊົນຊາວເມືອງທ່າແຂກ, ກໍຄືປະຊາຊົນລາວບັນດາເຜົ່າໃນທົ່ວປະເທດມາຈົນເທົ່າທຸກວັນນີ້. ເພື່ອເປັນການລະນຶກເຖິງວີລະກຳອັນໂດດເດັ່ນຂອງທ່ານສຸພານຸວົງ, ໃນເຫດການຕອນນັ້ນ, ພໍ່ເຖົ້າທຳມະສິນ ອາຍຸ 90 ກວ່າປີ, ຜູ້ທີ່ໄດ້ຮ່ວມຂະບວນການໃນຕອນນັ້ນ, ທ່ານໄດ້ກ່າວເຖິງຄວາມອົງອາດກ້າຫານໃນການບັນຊາສູ້ຮົບກັບທະຫານຝຣັ່ງຂອງທ່ານສຸພານຸວົງ. ທ່ານໄດ້ເລົ່າເຖິງເຫດການນັ້ນວ່າ: ໃນເວລານັ້ນ ມັນຢູ່ໂນນລົງເລື່ອຍຕະປົງພຸ້ນ ມັນຍິງປືນຄົກມາ ມາຕົກຢູ່ກັບໂຕອັນນັ້ນ ບ່ອນທີ່ຕັ້ງໂຮງຮຽນນັ້ນ ແພດຊຸມື້ນີ້ລະ ມັນໃກ້ກັບສຳນັກສະເດັດສຸພັນນະວົງ. ທະຫານປ້ອງກັນເພິ່ນຫັ້ນລະ ເຊີນໃຫ້ຂ້າມ ໃນເວລາມັນມາຕົກ ເພິ່ນກໍຍັງບໍ່ຂ້າມ ແມ່ກໍບໍ່ຂ້າມ ຕ້ອງຕໍ່ສູ້ ເຮົາບໍ່ສູ້ ເຮົາໜີ ສັດຕູເຂົາຊິບໍ່ເຖິງເດ້. ມັນຍິງເຂົ້າມາ ໃກ້ເຂົ້າມາຫຼາຍແລ້ວ ພວກອາສາສະໝັກຮັກສາເພິ່ນຫັ້ນ ເຊີນແຕ່ໃດສະເດັດກັບຂໍໃຫ້ຂ້າມ ຄັນບໍ່ຂ້າມບໍ່ໄດ້ແລ້ວວ່າຊັ້ນ ຈັກໜ້ອຍເຂົ້າມາປິດລ້ອມນີ້ອັນຕະລາຍ ກໍເລີຍຂ້າມ. ໃນເວລານັ້ນເຮືອບິນມັນກໍຍິງໄປຍິງມາເປັນຊຸດລະ ລຽນຕິດລະຕະຫຼອດວັນນະ ເພາະເຮືອບິນມີສາມລຳ ເຮືອບິນສະປິດໄຟ. ແລ້ວກໍຮູ້ຈັກເພິ່ນລົງເຮືອແລ້ວ ເຮືອແລ່ນຂ້າມຂອງໄປແລ້ວວາງຄ້ອນເຄິ່ງກາງຂອງ ມັນເອົາເຫຼັກຍິງໃສ່ເຮືອເພິ່ນນັ້ນແຫຼະ. ໃນເວລານັ້ນແຫຼະແມ່ນ ມື້ພວກຫວຽດນາມມາເອົາຂ່າວ ເຂົາເຈົ້າວ່າ ແມ່ນຄົນຫວຽດນາມກວມເພິ່ນໄວ້ ເພິ່ນ ລູກປືນນັ້ນມັນຄືຊິແມ່ນຖືກຈັກແລ້ວມັນກະເດັນໃສ່ສຽບໃສ່ຫຼັງເພິ່ນນີ້ ມາຊອຍອອກໜ້າອົກ. ຂ້າມໄປຮອດນັ້ນ ບາດນີ້ເຮືອບິນມັນບໍ່ສາມາດຍິງ ເພາະເຮືອມັນໄປເກີຍຕື້ນຢູ່ແຄມຝັ່ງໄທແຫຼະ ຍາມມັນຖືກຄົນໄທ ຄົນໄທມັນກໍລຸລົງມາເບິ່ງ. ເມື່ອເປັນຈັ່ງຊັ້ນແລ້ວ ເຮົາກໍຫາມ ໃສ່ເປຫາມເພິ່ນຂຶ້ນໄປເທິງ. ພວກລົມບໍ່ຮູ້ຈັກແລ້ວ ເຂົາຕຽມ ເມືອງໄທເຂົາຕຽມໄວ້ກ່ອນແລ້ວ ເຄື່ອງຊິອັນຮັບນີ້. ໃນເວລາຫາມເພິ່ນເຂົ້າໄປ ເລືອດມັນ ເວລາເພິ່ນຫາຍໃຈບໍ່ໄດ້ ມັນຟູອອກ ຟູເລືອດເປັນຈຸ່ມປວກພຸ້ນເນາະ. ແລ້ວເພິ່ນລະສັ່ງພວກຫາມນີ້ ເພິ່ນວ່າພວກ ຮອດບ່ອນນີ້ແລ້ວເຮົາເວົ້າຍາກ. ເພິ່ນເຕືອນພວກແຕ່ເຮົາວ່າ ຕັ້ງໃຈເດີພວກເຈົ້າເດີ ເຮັດໃຫ້ມັນສຸດ ຂຸດໃຫ້ມັນເຖິງເດີ. ພາສາລາວພວກເຈົ້າຮູ້ບໍ່? ຮູ້ ພວກເຮົາວ່າ. ແຕ່ເພິ່ນຫັ້ນໃຈແຂງທີ່ສຸດ ເວລາເລືອດຟູເລືອດນັ້ນອອກ ນອນນຳຕຽງ ບໍ່ມີຄວາມຊິຄ້າງຊິເອິກຊິນັ້ນ ບໍ່ ມີແຕ່ເຕືອນພວກເຮົາ ໃຫ້ຕັ້ງໃຈແທ້ໆ ເຮັດໃຫ້ມັນສຸດ ຂຸດມັນເຖິງເດີພວກເຈົ້າເດີ.